ວ້າວ ວ້າວ ໂຄດງາມເລີຍ. ສະບາຍດີເນາະ ມື້ນີ້ເຮົາກໍຈະພາໄປເບິ່ງຄາເຟເນາະ ທີ່ມີນ້ຳຕົກເນາະ ຢູ່ໃຈກາງໂຊເລີຍ. ຕອນນີ້ເຮົາກໍເລີ່ມຕົ້ນເນາະ ຢູ່ອັນຊານຢອງເນາະ. ໂອເຄ ເລີ່ມເດີນທາງກັນເລີຍເນາະ. ມາແລ້ວ. ອອກຈາກລົດ ເຮົາກໍກຳລັງຊິຍ່າງໄປເນາະ. ເບິ່ງກັນເລີຍວ່າເປັນຈັ່ງໃດ. ເຫັນໃນອິນເຕີເນັດເນາະ ເຫັນເຂົາຖ່າຍລົງງາມອີ່ຫຼີເນາະ ແຕ່ເຮົາຊິໄປເບິ່ງຕົວຈິງເນາະ ວ່າມັນຊິງາມຄືອັນເຂົາຖ່າຍລົງບໍ່ເນາະ. ຮອດແລ້ວນີ້ ວ້າວ ໂຄດງາມ. ຈັກໜ່ອຍເນາະ ເຮົາສັ່ງກາເຟກ່ອນເນາະ ມັນຊິມີຄາເຟຢູ່ເທິງອັນນີ້ເນາະ. ນີ້ແມ່ນຮ້ານຄາເຟເລີຍເນາະ. ນ້ຳຕົກ ນ້ຳຕົກ ນ້ຳຕົກໃຈກາງເມືອງເລີຍເນາະ. ນີ້ ໂອ້ ໂຄດງາມ. ເນາະ ເຮົານັດໝູ່ໄວ້ເນາະ ດຽວເຮົາຊິໂທຫາໝູ່ກ່ອນລະ ຈັ່ງຊິສັ່ງກາເຟເນາະ. ໃສລະ ຮ້ານໃດລະ? ສວຍດີ. ອາໂລ ຢູ່ໃສ? ຢູ່ໃນອັນນັ້ນນີ້ນະ ຢູ່ໃນໂດມ. ໂດມ ໂດມໃສນີ້ຫວາ? ແມ່ນໆ. ປະຕູໝຸນ. ຮັລໂຫຼ ໂອ້ ສະບາຍດີ ສະບາຍດີ. ໝູ່ສັ່ງຖ້າ. ເອົາ ເປັນຫຍັງນີ້? ມັນເປັນຫຍັງໂຕນີ້? ລາເຕ້ຫວາ ອີ່ຫຍັງ? ນົມ ຄາເຟອີນ. ເປັນນົມເນາະ ນົມຮ້ອນ. ໄປຖ່າຍແລ້ວຫວາ? ນີ້ເນາະ ບັນຍາກາດຂອງໃນນີ້ ມັນຈະເປັນໂດມເນາະ ເປັນໂດມ. ໂອເຄເນາະ ດຽວເຮົາກໍຈະອອກໄປ ອີ່ຫຍັງ ປະຕູອີ່ຫຍັງນີ້ ອອກໄປຖ່າຍຮູບເນາະ. ນີ້ຊື້ກາເຟ ຈິບກາເຟເນາະ. ໂອ້ ວິວງາມເນາະ. ວ້າວ. ໂຄດສວຍງາມເລີຍ. ແມ່ນໃຜຢາກມາເນາະ ນີ້ສະຖານທີ່ ນີ້ ຄາເຟ້ໂຄໂຄ່ເນາະ ງາມອີ່ຫຼີ. ຖ້າຫິມະຕົກເນາະ ມັນຊິເປັນຈັ່ງໃດ ແຂງເລີຍເນາະ ເນາະ. ດຽວຂຶ້ນໄປເບິ່ງທາງເທິງກ່ອນ. ງາມເວີຍ. ມັນມີບ່ອນຂຶ້ນໄປຖ່າຍຢູ່ເທິງ. ວ້າວ ນີ້ມັນຈະເປັນຄາເຟເບິດເນາະ ທາງເທິງນີ້ກໍຈະເປັນຄົວ. ວ້າວ ໂຄດງາມເລີຍ. ງາມເລີຍ. ໂອເຄເນາະ ດຽວເຮົາກໍຊິລົງໄປລຸ່ມເລີຍ ໄປລອງຖ່າຍເບິ່ງຢູ່ລຸ່ມເນາະ ແບບໃກ້ໆເລີຍເນາະ ເປັນຈັ່ງໃດ ກິນທ່ຽວ ເບິ່ງ ໄປຫາໝູ່ເນາະ ໝູ່ເຂົາກຳລັງຖ່າຍຮູບຢູ່ເນາະ ນີ້ ອ້າວ ໂຄດງາມເລີຍ. ໂອ້ ໂຄດງາມເລີຍ. ໝູ່ເຂົາກໍກຳລັງຖ່າຍຮູບນະ. ໂອ້ ງາມແທ້ ບໍ່ຖ່າຍຮູບບໍ່ນີ້? ນາຍແບບນະ ອັນນີ້ຊ່າງພາບ. ໂອ້ ມີບ່ອນນັ່ງຊິວເນາະ ຖ່າຍຮູບ. ໂອ້ ຕູ້ນີ້ບໍ່ເບິ່ງເລີຍ. ໂອເຄເນາະ ຫຼັງຈາກເຮົາຖ່າຍຮູບຖ່າຍຫຍັງແລ້ວເນາະ ເຮົາຊິລົງໄປຂ້າງໜ້າ. ງາມເນາະ ຢູ່ນີ້ມັນຈະເປັນແບບບ່ອນເຂົາມານັ່ງຊິວເລີຍເນາະ ຈະເປັນຄອງນ້ຳນີ້ ຄອງນ້ຳ ແລ້ວກໍເປັນຄາເຟເນາະ ຫໍສະໝຸດຄົບຢູ່ນີ້ນະ. ແມ່ນໃຜແບບຢາກມານັ່ງຊິວເນາະ ຫຼືວ່າຢາກມານັ່ງອ່ານໜັງສືງຽບໆເນາະ. ໃນຫ້ອງມັນງຽບເດ້ ແຕ່ຢູ່ນອກນີ້ມັນບໍ່ງຽບເນາະ ມັນມີລົດຜ່ານໄປຜ່ານມາ ເພາະວ່າເທິງນີ້ກໍເປັນສະພານ. ກ້ອງເທິງ ໂຄດສວຍເລີຍ ສວຍງາມ. ໂອ້ ມີແວ່ນໃຫ້ຖ່າຍຢູ່ນີ້ເດ້. ຢູ່ພີ້ໃສນະ ຢູ່ພີ້ ຢູ່ຫັ້ນມັນບໍ່ໃສ ນີ້ໆ ຢູ່ນີ້ໃສນະ. ໂອ້ ໂຄດງາມຢູ່ນີ້ນະ ແບບ ດຽວປິ່ນກ້ອງໃຫ້ເບິ່ງ ງາມອີ່ຫຼີນະ. ມັນຈະເຫັນແບບທາງຫຼັງເນາະ ວິວນ້ຳຕົກເລີຍ. ແວ່ນເດ້ນີ້ ມັນເປັນແວ່ນຊື່ໆ ນີ້ ວ້າວ ເບິ່ງໃກ້ໆເລີຍເນາະ ຕົວນີ້ ນ້ຳຕົກແບບໃກ້ໆເລີຍ. ເນາະ ໂຄດງາມເລີຍ. ໂຄດງາມ ທາງຫຼັງນີ້ແຮງງາມເນາະ. ຕອນນີ້ເຮົາກໍຈະອອກໄປເບິ່ງກັງຫັນເນາະ ໄປຖ່າຍຮູບຢູ່ກັງຫັນ ກຳລັງຍ່າງຂ້າມໄປ. ງາມເນາະ ສະອາດ ແຕ່ບັນຍາກາດນີ້ບໍ່ຊິວປານໃດເວີຍ ໜາວ. ໂອ້ ນີ້ເປັດ ປີ້ງເປັດເດ້ເນາະ ເລືອດແປງປີ້ງເປັດເດ້ເນາະ. ສຳພາດເອົາ ເປັນຈັ່ງໃດບັນຍາກາດມື້ນີ້? ໜາວ ໜາວ ແບບຖ້າໄປປີນເຂົານີ້ຄືຊິແບບຮ່າງກາຍເນາະ ແບບມັນຊິບໍ່ເມື່ອຍແຮງນະ ອາກາດຊີ້ນະ ຄືຊິຄັກເດ້. ໄວ້ໂອກາດໜ້າ ມື້ນີ້ເຮົາກໍມາເລາະຢູ່ຈຸດໆນີ້ກ່ອນເນາະ ແລ້ວເຮົາຈັ່ງຊິໄປຈຸດໃໝ່. ງາມວ່ະ ເປັດເນາະ ມີເປັດມາລອຍ ແມ່ນເປັດປອມນະ ເປັດແທ້. ນີ້ຮອດແລ້ວ ຈຸດເຊັກອິນເນາະ ກັງຫັນ ແມ່ນກັງຫັນລົມ ອັນນີ້ກັງຫັນນ້ຳ. ແລ້ວ ແລ້ວ ນີ້ໆ ກັງຫັນ. ທາງໃນມັນເປັນອີ່ຫຍັງວະ? ອີ່ຫຍັງ ອັນນີ້ຄືຈຸດອີ່ຫຍັງນີ້? ຈຸດເຊັກອິນອີກຈຸດໜຶ່ງວະ ຫຼືອີ່ຫຍັງນີ້? ນີ້ເນາະ ຖ້າວ່າເວລາຫຼາຍໆເນາະ ສາມາດປີນເຂົາໄດ້ອີກເນາະ ຂຶ້ນເຂົາເທິງກໍງາມເນາະ. ໂອ້ ອັນນີ້ເປັນຄືບ້ານເຮົາກໍແບບຍຸກເກົ່າໆເນາະ ກໍຄືຕຳເຂົ້າເນາະທຸກຄົນ. ຮູ້ໃຜຮູ້ບໍ່ເນາະ ທາງໃນເນາະ ມັນຊິເປັນແບບໃຊ້ບໍ່ໄດ້ແລ້ວເນາະ. ເຂົາຊິເອົາເຂົ້າລົງໃສ່ນີ້ແລ້ວກໍຕຳເນາະ ປອກ ປອກ ຢູ່ກັງຫັນນ້ຳເນາະ. ນີ້ ວັນນີ້ກໍຈະມີທາງຂຶ້ນເນາະ ເປັນຢູ່ເທິງ. ເຮືອ ເຮືອວະນີ້? ໂອ້ ເຮືອ ເຮືອເດ້. ໂອເຄເນາະ ຄືຊິປະມານນີ້ເນາະ ງາມອີ່ຫຼີ ສວຍງາມ ສວຍງາມ. ນີ້ເນາະ ທາງຫຼັງເນາະ ທາງຫຼັງຂອງເຮົາກໍຄືວ່າເປັນສະພານເນາະ ສະພານ ແລ້ວກໍທາງລຸ່ມຊິເປັນຄາເຟເນາະ ທາງຂ້າງນີ້ກໍຊິເປັນນ້ຳຕົກ. ງາມອີ່ຫຼີ. ໂອເຄເນາະ ເຮົາກໍຊິອອກໄປຍ່າງມຽງດົງຕໍ່ເນາະ ເຈີກັນຢູ່ທີ່ມຽງດົງເລີຍເນາະ. ນີ້ຄືການເດີນທາງຂອງສາມສະຫາຍ. ໂອ້ ປານຢູ່ເກົາຫຼີເນາະ ບັນຍາກາດເນາະ. ບັນຍາກາດນີ້ກໍເລີ່ມໜາວໆແລ້ວເນາະ ເຮົາກໍຊິມາຢອກຕໍ່ເນາະນີ້. ໂອເຄ ໂອເຄ ຮອດແລ້ວນະ ຕອນນີ້ກໍຢູ່ກັນທີ່ມຽງດົງເນາະ ອອກມາປະຕູ 6 ບໍ່ ໂຕນີ້ ປະຕູ 6 ແມ່ນລະ ນີ້ເນາະ ປະຕູ 6. ເຮົາວ່າຈະອອກໄປກິນເຂົ້າຮ້ານໄທເນາະ ບໍ່ຮູ້ວ່າເປີດບໍ່ ດຽວລອງໄປເບິ່ງເລີຍ. ໂອ້ ຊ່ວງນີ້ປັບປຸງຢູ່ເນາະ ມຽງດົງນີ້ ມີລົດຄູໂບຕອກ ຄູໂບຕ້າ ລົດຈົກ ມີລົດຫຍັງຢູ່ນີ້. ສວຍງາມ. ໂອ້ ຂະໜາດປັບປຸງເນາະ ຄົນຍັງຫຼາຍເນາະ ປັບປຸງ. ຄົນຍັງແມ່ນຫຼາຍ ໄປເບິ່ງຄົນມາ. ຄຶກຄື້ນຕະຫຼອດເນາະ ຢູ່ນີ້ເນາະ ຈຸດນີ້ນະ ຄຶກຄື້ນຕະຫຼອດ. ຖ້າບໍ່ລໍກິນແບບນີ້ເລີຍ ໄປກິນຮ້ານໄທໄດ້ໄປວະ ໄປແລ້ວ ຍ່າງລົງໄປສຸດຢູ່ລຸ່ມກໍພໍດີເຫັນ ແຕ່ບໍ່ຮູ້ວ່າຊິເປີດບໍ່. ເຮົາກໍຍ່າງລົງມາເຄິ່ງທາງລະ ບໍ່ຮູ້ວ່າຮ້ານຊິເປີດບໍ່ເນາະມື້ນີ້. ເບິ່ງຮ້ານຢູ່ລຸ່ມ ຄົນກໍຫຼາຍທຸກມື້ເລີຍ. ນີ້ຕ່າງຄົນຕ່າງຫິວເຂົ້າເນາະ. ໂອ້ ໜ້າຂ້ອຍກໍເມື່ອຍແຮງ. ນີ້ເນາະວິວ. ຖ້າຮ້ານລາວບໍ່ເປີດເນາະ ມາກິນນີ້ແລ້ວກໍແລ້ວເນາະ ແມັກໂດນັລເນາະ ໄດ້ບໍ່? ຊິວໆ ງ່າຍໆ ເນາະ ເພິ່ນວ່າຍ່າງກິນກໍໄດ້ ແລະ ກິນຢູ່ໃສກໍໄດ້. ໂອເຄເນາະ ຮອດແລ້ວນີ້ ອັນນີ້ກໍຈະຢູ່ເທິງນີ້ເນາະ. ນີ້ ເຂົ້ານີ້ ໂອເຄ ຂຶ້ນໄປ ເຈີນາງລຳຢູ່ເທິງ ເຮົາເດຢູ່ເທິງ ກໍນາງລຳເນາະ. ເບິ່ງຮ້ານເພິ່ນຊິເປີດບໍ່ເນາະ. ຕັ້ງໃຈເປີດຄລິບມາບັກດີໆ ແຕ່ລະເທື່ອມາຮອດປັບລັອກປະຕູ. ໂອ້ ຄັກ. ต้องเปิดเข้าไปเลยเหรอ ເປີດເຂົ້າໄປເລີຍ. นี่เหรอ ຮະ ນີ້ໆໆ เปิดตรงนี้ทำไม ເຂົ້າໄປທຳໄມ? ຫ້ອງເກັບຂອງ. ຮອດແລ້ວ. ທາງນີ້ບໍ່? ວິວ. ຈິດາກອນນະເປັນພຣີເຊັນເຕີຫັ້ນນະ. ມາແລ້ວເນາະ ກ໋ວຍຕຽວເນື້ອ ແມ່ນບໍ່? ກ໋ວຍຕຽວເນື້ອບໍ່? ຫາໃສບໍ່ໄດ້ເດ້ອັນນີ້ນະ ຕ້ອງເປັນແບບຮ້ານໄທ ຫຼື ຮ້ານເອເຊຍເນາະ ຊິກເນເຈີ. ນີ້ມາແລ້ວ ຕົ້ມຍຳແມ່ນບໍ່? ຕົ້ມຍຳ ກ໋ວຍຕຽວເຮືອສອງເນາະ. ຊົມບັນຍາກາດ. ວ້າວ ไม่มีคน ຄົນງ່າຍໆ ຄົນເຮົາຂີ້ກຽດກິນຍາວ ຊອບແບບຄລິບສັ້ນໆ ລຽບງ່າຍ ຈົບ ສະຖານະ ແຕ່ไม่มีเวลาทำ ຊ່ອງນີ້ຕ້ອງຕັດຕໍ່ຕົວນີ້ເລີ ໂອເຄເນາະ ຫຼັງຈາກກິນແລ້ວແລ້ວ ເຮົາກໍຊິອອກມາຊົມວິວຢູ່ມຽງດົງເນາະ ນິດໜຶ່ງ. ນີ້ເນາະ ກໍຄົນກໍຍັງຫຼາຍຢູ່ ຫຼັງຈາກເຮົາກິນເຂົ້າແລ້ວເນາະ ເຮົາກໍອອກມາຍ່າງເລາະ ນີ້ເປັນສະຕຣີດຟູດເນາະ. ຄົນກໍຍັງຫຼາຍຄືເກົ່າເນາະ. ໂອເຄ ຄລິບນີ້ກໍຊິປະມານນີ້ເນາະ ດຽວເອົາໄປໃສ່ ດຽວຖ່າຍໃຫ້ເບິ່ງໃໝ່.